ໂອ້ ມີໂອກາດໄດ້ມາແລ້ວພີ່ນ້ອງເອີຍ. ທາງດ້ານໜ້າເພິ່ນກໍຢູ່ປະມານນີ້ເນາະ. ເພິ່ນບອກວ່າ ສວນວັດທະນະທຳຊຽງຂວັນພີ່ນ້ອງ. ດຽວເຮົາ ຄລິບວິດີໂອນີ້ເຮົາມາຕິດຕາມພາຍໃນສວນວັດທະນະທຳຊຽງຂວັນໃນປັດຈຸບັນ ທ້າຍເດືອນ 3 ປີ 2025 ພີ່ນ້ອງເອີຍ. ເຮົາມາຕິດຕາມຮັບຊົມໄປນຳກັນ ວ່າພາຍໃນເພິ່ນຈະມີອັນໃດໃຫ້ໄດ້ຮັບຊົມແດ່ເນາະ ໃນເວລານີ້. ສ່ວນລາຄາປີ້ກະຜູ້ໜຶ່ງກະ 15,000 ກີບເນາະ ສຳລັບຄົນລາວເຮົາ. ຄັນເປັນຕ່າງປະເທດລະ 60,000 ກີບ. ດຽວເຮົາເຂົ້າໄປພາຍໃນນຳກັນເລີຍ. ປີ້ເພິ່ນຈະຢູ່ປະມານນີ້ເນາະ. ສ່ວນທາງເຂົ້າທຳອິດກໍຈະຢູ່ປະມານນີ້ພີ່ນ້ອງ. ເພິ່ນຈະມີຮາວໃຫ້ລົງ. ເພິ່ນກໍທາສີແບບສີເທົາໆເນາະ ຖືວ່າງາມພໍສົມຄວນ. ສ່ວນດ້ານໜ້າທີ່ເຮົາຍ່າງເຂົ້າມາທຳອິດກໍຈະເຈີຢູ່ປະມານນີ້ເລີຍເນາະ. ພໍດີໃນເວລານີ້ກໍ 5 ໂມງພໍດີເປະພີ່ນ້ອງເອີຍ. ບໍລິການຫ້ອງນ້ຳໄປທາງດ້ານພຸ້ນເພິ່ນບອກ. ດຽວເຮົາຈະເບິ່ງພາບລວມໆ ເພາະວ່າເຂົ້າມາກໍຈະເຈີແບບເປັນອີ່ຫຍັງເກາະ ເຂົາເອີ້ນອີ່ຫຍັງ ເປັນອຸໂມງ ເປັນອັນນັ້ນເລີຍເນາະ ໜ້າຍັກທົດສະກັນນີ້ເນາະ. ດຽວເຮົາຈະໄລ່ລຽງລຳດັບຈາກຈຸດນີ້ໄປເລີຍ ຈົນບັດດຽວຊ່ວງທ້າຍເຮົາຈະໄປຊົມບັນຍາກາດຢູ່ລິມແມ່ນ້ຳໂຂງ ແຄມນ້ຳຂອງອີກເທື່ອໜຶ່ງ ລິມແມ່ນ້ຳໂຂງ. ຫ້າມຂຶ້ນ ແລະ ສຳຜັດພະເດັດຂາດ. ອ້າວ ເພິ່ນບໍ່ໃຫ້ຂຶ້ນເນາະ ສະແດງວ່າຊ່ວງນີ້ເພິ່ນປິດ ບໍ່ສາມາດເຂົ້າໄປພາຍໃນໄດ້. ສະແດງວ່າເຮົາມາໃນຄັ້ງນີ້ນີ້ພາດໂອກາດທີ່ວ່າເຂົ້າໄປຊົມໃນຫໍ ຢູ່ໃນອຸໂມງນັ້ນເນາະ ເພາະວ່າເພິ່ນມີບັນຫາອັນໃດໜຶ່ງ ເພິ່ນຈັ່ງບໍ່ອະນຸຍາດໃຫ້ເຂົ້າຊົມ. ສຳລັບກະຊັ້ນເຮົາກໍມີແຕ່ຊິຍ່າງເລາະໆໄປຮອບບໍລິເວນນີ້ເລີຍເນາະ ແລ້ວກໍຈະໄປສຸດທ້າຍຢູ່ກັບແມ່ນ້ຳໂຂງ ຊົມພາບບັນຍາກາດລິມແມ່ນ້ຳໂຂງຕອນແລງອີກເທື່ອໜຶ່ງ. ສຳລັບວັດຊຽງຂວັນຈຸດນີ້ເນາະ ຂ້າພະເຈົ້າເອງກະເພິ່ງເຄີຍໄດ້ມາເປັນຄັ້ງແລກກໍວ່າໄດ້ ຫຼັງຈາກມາຢູ່ລາວດົນຫຼາຍປີແລ້ວ ກໍບໍ່ຄ່ອຍໄດ້ໄປໃສ. ພໍດີມື້ນີ້ໄດ້ຍິນຂ່າວເພິ່ນວ່າມີຮູບເກົ່າແກ່ໂບຮານຫຼາຍ ກໍເລີຍມີຄວາມສົນໃຈມາຖ່າຍທຳໃຫ້ພີ່ນ້ອງໄດ້ຮັບຊົມໄປນຳກັນໃນຈຸດນີ້ເນາະ. ກໍເປັນຮູບປັ້ນເກົ່າແກ່ ເກົ່າກໍເກົ່າອີ່ຫຼີພີ່ນ້ອງ ເດີມໆເລີຍ ແຕ່ວ່າເພິ່ນກໍຍັງຮັກສາໄວ້ໃນສະພາບເດີມ ໂດຍທີ່ບໍ່ໄດ້ຕົກແຕ່ງ. ໂອ້ ພຸ່ມດອກໄມ້ສວຍງາມເລີຍຈຸດນີ້. ໂອ້ ມີແຕກໆຕ່າງໆຫຼາຍ ນັບບໍ່ຖ້ວນພີ່ນ້ອງເອີຍ ກໍບໍ່ຮູ້ຈັກຊິເອີ້ນ ຈັກເພິ່ນເອີ້ນອັນໃດ ຊື່ອີ່ຫຍັງ ຊື່ອັນໃດແດ່ເນາະ. ເພິ່ນກໍມີຈາລຶກໄວ້ນຳອັນແທ່ນຫີນນີ້ຢູ່ ແຕ່ວ່າຫາກຄືຊິອ່ານລຳບາກຢູ່ ມັນບໍ່ຄ່ອຍຢາກຊັດເຈນພໍປານໃດ ແຕ່ວ່າຄັນຊິແກະອ່ານກໍຕ້ອງໄດ້ໃຊ້ເວລາ. ບໍ່ເປັນຫຍັງເນາະ ດຽວເຮົາເບິ່ງພາບລວມໆເພີນໆໄປ. ແມ່ນຫຍັງລະອັນນີ້ ເຂົ້າໃຈບໍ່? ເຂົ້າໃຈຄວາມໝາຍບໍ່ນີ້? ຮູ້ສຶກວ່າຍັກຈະອຸ້ມຄົນຫວາ? ກະຈະເປັນເວລາໃດກະຍັງມີນັກທ່ອງທ່ຽວເພິ່ນໄປເພິ່ນມາຢູ່ເນາະ ຄົນໄປຄົນມາຢູ່ຕະຫຼອດເວລາ. ເປັນຍາມເຊົ້າ ຫຼືຍາມສວຍ ຫຼືວ່າຍາມແລງ ໃນເວລານີ້ກະຄິດວ່າແຕ່ຊິບໍ່ມີຄົນເຂົ້າມາ ກະຍັງເຫັນຢູ່ເນາະ ຜູ້ມາພ້ອມດຽວກັບເຮົາກະມັນຍັງມີ ເພາະວ່າກະ 5 ໂມງປາຍໜ້ອຍໜຶ່ງລະ ໃນເວລານີ້ເນາະ ຍັງເຫັນຜູ້ໄປຜູ້ມາຢູ່. ກະເຮົາກະຊິບັນລະຍາຍໄປ ລົມໄປເລື້ອຍໆ ພີ່ນ້ອງ ແລ້ວກະພ້ອມກັບເບິ່ງພາບລວມໆໄປພາຍໃນບໍລິເວນ ຖ່າຍຄລິບໄປໃຫ້ເບິ່ງນຳກັນວ່າເພິ່ນມີອັນໃດແດ່ ໂອ້ ຕົ້ນດອກຈຳປາ ເຮົາວ່າກະເພື່ອໃຫ້ທາງພີ່ນ້ອງຝັ່ງໄທໄດ້ເບິ່ງໄປນຳເນາະ. ສຳລັບທ່ານທີ່ເຄີຍໄດ້ເຂົ້າມາແລ້ວນີ້ກະບໍ່ເປັນຫຍັງດອກພີ່ນ້ອງເອີຍ ກະເບິ່ງໃນປັດຈຸບັນອີກເທື່ອໜຶ່ງ. ສຳລັບທ່ານໃດທີ່ຍັງບໍ່ທັນໄດ້ເຂົ້າມາກະເບິ່ງພ້ອມໄປນຳຂ້າພະເຈົ້າເລີຍ. ໃກ້ຊິຮອດລິມໂຂງແລ້ວ ເຮົາຈະເລາະອອກໄປຫາລິມໂຂງອີກເທື່ອໜຶ່ງ. ອັນນີ້ກະໝາຍຄວາມວ່າຈັ່ງໃດ ຍັງບໍ່ເຂົ້າໃຈ. ຄ້າຍໆ ທົດສະກັນ ຫຼື ອັນໃດໜຶ່ງເນາະ. ກະວ່າບໍ່ກວ້າງກະກວ້າງພໍສົມຄວນເດ້ພີ່ນ້ອງເອີຍ. ກະຍ່າງໄປຫາ ທີ່ຜ່ານມານີ້ເຮົາກະຍັງ ຫາກະໄດ້ຍ່າງແຕ່ອັນຟາກດຽວເນາະ ຟາກຝັ່ງດຽວເທົ່ານັ້ນ. ຍັງອີກຟາກຝັ່ງໜຶ່ງກະຍັງບໍ່ທັນໄດ້ຍ່າງເລີຍ ກະມີແຕ່ຈະຍ່າງອອກໄປຫາແມ່ນ້ຳໂຂງ ແລ້ວກະຈະກັບຄືນອີກຟາກຝັ່ງໜຶ່ງ. ໂອ້ ສາລະວັນແຂ້ ໂຕໃຫຍ່ເລີຍ ຮູບແຂ້. ໂອ້ ຍາມນີ້ກະພໍດີ ເກສອນດອກໄມ້ສົ່ງກິ່ນຫອມເລີຍ. ໄປເບິ່ງກ່ອນວ່າທາງດ້ານໜ້າເຮົານີ້ມັນ ເພິ່ນຄືອັນໃດ. ບໍ່ແນ່ໃຈ ຈະເຫັນວິວແມ່ນ້ຳໂຂງບໍ່ນໍນີ້. ຂ້າພະເຈົ້າກໍບໍ່ເຄີຍໄດ້ມາ ດຽວຊິພະຍາຍາມຍ່າງເລາະເບິ່ງວິວແມ່ນ້ຳໂຂງກັນພີ່ນ້ອງເອີຍ ວ່າເພິ່ນຢູ່ທາງດ້ານໃດກັນແທ້. ໄດ້ຍິນເພິ່ນວ່າຢູ່ແຄມຂອງວ່າຊັ້ນເດ້ ແຕ່ວ່າເຮົາກໍຍັງບໍ່ເຫັນຈຸດທີ່ວ່າລົງໄປຫາແຄມຂອງ. ດຽວເຮົາຈະຍ່າງເລາະໆໄປຕາມເພິ່ນປູທາງໄວ້ນີ້ສາກ່ອນ. ອູ້ນ ຄິດວ່າຈະຢູ່ທາງດ້ານໜ້າພີ້ແຫຼະ. ອັນນີ້ກໍເຫັນຮູບແຄນ ບ່ອນຊົມວິວ ຖ່າຍຮູບມາຫັ້ນ. ດຽວຈັ່ງຄ່ອຍກັບມາແວ່ອີກເທື່ອໜຶ່ງ. ດຽວເຮົາໄປເບິ່ງອັນລິມແມ່ນ້ຳໂຂງກ່ອນ ເອົາບັນຍາກາດລິມໂຂງ ຝັ່ງໜອງຄາຍ. ໂອ້ ມາທາງດ້ານມໍ່ໆລິມໂຂງນີ້ ເພິ່ນຈະປູກດອກໄມ້ພີ່ນ້ອງ ສີສັນສວຍງາມ ດອກເຈ້ຍ ດອກກະດາດ. ໂອ້ ເປັນພຸ່ມເປັນພຸ່ມເລີຍ. ນະ ສວຍງາມຢູ່ເດ້ນີ້ ຂອງເພິ່ນຢູ່ເດ້ນີ້. ຊົມວັດຖຸເກົ່າແກ່ ແລ້ວກະໄດ້ຊົມພາບບັນຍາກາດຕົ້ນດອກໄມ້ໄປນຳ. ໂອ້ ເພິ່ນມີໄອ້ໂຕໃຫ້ຂຶ້ນໄປຖ່າຍວິວນຳເດ້ຫັ້ນເນາະ. ເພິ່ນເຮັດເປັນແທ່ນໄວ້ ຮູບຫົວໃຈບໍ ອັນໃດອັນໜຶ່ງ. ເພິ່ນກຳລັງປັບປຸງຊິປູກດອກໄມ້ເນາະ. ກໍປາກົດເຫັນວ່າມີທານຕາເວັນຫຼົງເຫຼືອຢູ່ໜ້ອຍໜຶ່ງ ພໍໄດ້ເບິ່ງ. ໂອ້ ມີເຮືອ ເຮືອຊວງພີ່ນ້ອງ ຊົງບູຮານເດ້ນີ້. ປະຫວັດເຮືອຄອນສະຫວັນ. ປະຫວັດເຮືອຄອນສະຫວັນ ເພິ່ນຈະຈາລຶກໄວ້ທາງດ້ານນີ້ເນາະ. ທ່ານໃດຢາກອັນນັ້ນອ່ານ ຫຼືວ່າສຶກສາ ກໍສາມາດຢຸດຄລິບແລ້ວກໍອ່ານຂໍ້ຄວາມນີ້ໄດ້ເນາະ. ປະຫວັດເຮືອຄອນສະຫວັນ 999 ນີ້ແຫຼະ. ປະຫວັດຫຍໍ້ໂດຍພະບຸນລ້ຳ ບຸນລ້ຳ. ເວລາເຮົາຊິມີໜ້ອຍ ກໍເບິ່ງລວມໆຜ່ານໆໄປພີ່ນ້ອງເອີຍ. ອັນນີ້ກໍແມ່ນກອງບັນຊາການທະຫານເມືອງຫຍັງ ເມືອງຫາດມັ້ງ. ຄິດວ່າໜ້າຈະເປັນເມືອງຫາດເນາະ. ໂອ້ ອັນນີ້ແມ່ນຫຍັງຊັ້ນນະ ອັນເຮືອລຳນີ້ ສາວນ້ອຍສອຍສຸດາ. ໂອ້ ບັກຍາວໆ ລຳນີ້ນະ ໃຫຍ່ແທ້. ໂອ້ ເຮືອລຳນີ້ແມ ຈັກບ່ອນນັ່ງຕິ. ໂອ້ ພຸ້ນນະເຮືອພີ່ນ້ອງເອີຍ ບໍ່ແມ່ນນ້ອຍໆ ຄວາມຍາວນີ້ມີຈັກແມັດນີ້ນະ ບໍ່ແມ່ນຮອດ 50 ແມັດພຸ້ນຫວານີ້. ປາດໂທ້ ເດ້ ເຈີແລ້ວພີ່ນ້ອງເອີຍ ລິມໂຂງ. ໂອ້ ເບິ່ງອັນນັ້ນກ່ອນ ສວນດອກໄມ້. ໂອ້ຍ ສວນດອກໄມ້ ດຽວຖ່າຍເພື່ອວ່າມີບ່າວສາວຢາກເບິ່ງສວນດອກໄມ້ໜ້ອຍໜຶ່ງ ບໍ່ຫຼາຍດອກ ໜ້ອຍດຽວກໍເອົາ ພີ່ນ້ອງເອີຍ ພໍໄດ້ສົດຊື່ນກັບສວນດອກໄມ້ນີ້ ຢູ່ກັບລິມແມ່ນ້ຳໂຂງ. ໄອ້ຢາ ສັງເກດມີຕົ້ນຕານສຳລັບລິມແມ່ນ້ຳໂຂງ ພີ່ນ້ອງເອີຍ. ອັນນັ້ນກໍແມ່ນເຮືອທີ່ເຮົາຍ່າງຜ່ານມາເມື່ອກີ້ນີ້ພຸ້ນນະ ຍາວບໍ່ຍາວນະ ລິບເລີຍ. ບັນຍາກາດດີເດ້ນີ້ເນາະ ຕອນແລງນີ້. ໂອ້ ມີໂຕມ້າພ້ອມຫວາ ດີ. ໄອ້ຢາ ມີມ້າພ້ອມຫວາ. ຮະ ເປັນຫຍັງ? ໂອ້ ເບິ່ງໂຕມ້າກ່ອນ ມີໂຕມ້າໂຕກວາງ. ສັງເກດຕົ້ນຕານຢູ່ລິມແມ່ນ້ຳໂຂງນີ້ເນາະ. ໂອ້ ມ້າໂຕນີ້ ເອົາປິ່ນໜ້າໜີໄປໃສ? ໂອ້ ເພິ່ນກຳລັງເຮັດສີໃໝ່ສວຍງາມ ສຳລັບບັນຍາກາດລິມໂຂງ ກໍຈະປະມານນີ້ເນາະ. ດຽວມາເບິ່ງທາງດ້ານນີ້ກ່ອນ ແລ້ວຈັ່ງໄປເບິ່ງ. ໂອ້ ເພິ່ນເຮັດດູດຊາຍວ່າຫັ້ນ ມີບໍ່ຊາຍພ້ອມບໍ່? ໂອ້ ທາງດ້ານລຸ່ມມັນຈະເຮັດສວນຜັກເດ້ນີ້. ດຽວເຮົາພາໄປເບິ່ງສວນຜັກເພິ່ນພີ່ນ້ອງ. ສວນອີ່ຫຍັງ? ສວນໝາກເຜັດແມ່ນບໍ່? ອາຢາ ໝາກເຜັດ ໂອ້ ງາມແທ້. ເຜັດບັກເລັ່ນ. ດຽວມາເບິ່ງໃກ້ໆທາງດ້ານນີ້ ສວນໝາກເຜັດເພິ່ນ. ປາດໂທ້ ໝາກເຜັດກັບໝາກເລັ່ນ. ໂອ້ ບັກງາມໆ ໝາກເຜັດເພິ່ນ. ເບິ່ງເດີ ເຮົາຊິຊູມຈະເຫັນໝາກມັນບໍ່ນີ້? ແຕ່ວ່າກະມັນຈະຂຽວໄປທັງໃບທັງໝາກຢູ່ນຳກັນໄປເລີຍ. ສຳລັບໝາກເຜັດ ຈະບໍ່ຄ່ອຍເຫັນໝາກດອກ ມັນຢູ່ໄກເກີນ. ພຸ້ນ ໂອ້ ລິມໂຂງ ທາງດ້ານໜ້າກໍເພິ່ນເປັນດູດຊາຍເດ້ຫັ້ນເນາະ. ເພິ່ນດູດຊາຍ ເປັນບໍ່ຊາຍ. ແລ້ວກໍຝັ່ງໜອງຄາຍ ຝັ່ງນັ້ນນະ. ໄປ ດຽວເຮົາຫຍັບໄປທາງດ້ານນັ້ນອີກ. ຫຍັບໄປທາງດ້ານນັ້ນອີກໜ້ອຍໜຶ່ງກ່ອນ ແລ້ວກໍຂຶ້ນກັບຄືນອີກຟາກຝັ່ງໜຶ່ງຂອງສວນວັດທະນະທຳຊຽງຂວັນນີ້ເນາະ. ສ່ວນມາທາງດ້ານນີ້ເພິ່ນກໍຈະມີປ້າຍບອກ. ດຽວເບິ່ງປ້າຍເພິ່ນກ່ອນ ເພິ່ນຂຽນວ່າຈັ່ງໃດ. ສວນວັດທະນະທຳຊຽງຂວັນ ຈະມີໂຕກວາງ ແລ້ວກໍມີຮູບແຄນ. ກວາງອີ່ຫຍັງ? ກວາງລະມັງບໍ? ສວຍງາມ. ໂອ້ ເພິ່ນມີພາບເກົ່າແກ່ສະໄໝນ້ຳຖ້ວມ. ເອົ້າ ພີ່ນ້ອງເອີຍ ດຽວເຮົາຂໍອະນຸຍາດກ່ອນ ລົງໄປເບິ່ງອັນຮູບເພິ່ນຕິດຮູບໄວ້ໃກ້ໆອີກເທື່ອໜຶ່ງກ່ອນ. ນີ້ເດ້ ເພິ່ນຂຽນບອກວ່າ ພາບນ້ຳຖ້ວມສວນວັດທະນະທຳຊຽງຂວັນປີ 2024 ປີແລ້ວນີ້ພີ່ນ້ອງເອີຍ ປີກາຍນີ້ ປີ 2024 ຖືກນ້ຳຖ້ວມ. ນີ້ເດ້ ເພິ່ນກະອັນເກັບພາບໄວ້ ຈາລຶກໄວ້ ເພື່ອໃຫ້ຄົນລຸ້ນຫຼັງໄດ້ສຶກສາເນາະ ວ່າປີນັ້ນປີນີ້ນ້ຳຖ້ວມວັດຊຽງຂວັນ. ຫວ່າງໜຶ່ງຫັ້ນເດ້ເນາະ ຫວ່າງປີນ້ຳຖ້ວມ ປີ 2024. ສຳລັບຈຸດນີ້ຢູ່ໃກ້ກັບອັນແຄມຂອງນີ້ ເພິ່ນກໍມີສວນທານຕາເວັນຢູ່ໜ້ອຍໜຶ່ງພີ່ນ້ອງ. ເພິ່ນກຳລັງກ້າເບ້ຍ ກຳລັງຂະຫຍັບຂະຫຍາຍ ເພື່ອກຽມປູກເປັນສວນໃຫຍ່. ຄິດວ່າໃນເດືອນຕໍ່ໜ້ານີ້ ເຮົາອາດຈະໄດ້ຊົມສວນດອກໄມ້ທີ່ວ່າເປັນຂະໜາດໃຫຍ່ ຂະໜາດກວ້າງກໍເປັນໄປໄດ້ເນາະ. ເພາະວ່າສັງເກດເຫັນເພິ່ນກຳລັງກ້າເບ້ຍເຕັມເລີຍ ສຳລັບສວນທານຕາເວັນ. ກະລ້ວນແລ້ວກະມີແຕ່ສະຖານທີ່ສວຍໆງາມໆ ພີ່ນ້ອງເອີຍ ເປັນຕາມາຊົມ ແລ້ວກະຖ່າຍຮູບເປັນທີ່ລະລຶກ. ແຕ່ລະຈຸດແຕ່ລະບ່ອນເພິ່ນຈະເຮັດເປັນແບບເປັນອຸໂມງດອກໄມ້ກໍວ່າໄດ້ເນາະ ສຳລັບຈຸດນີ້. ໂອ້ ສວຍງາມເລີຍ. ອາກາດດີພີ່ນ້ອງ ຕອນແລງ 5 ໂມງ ເໝາະສົມ 5 ໂມງປາຍ 5 ໂມງເຄິ່ງ ປະມານນີ້ເນາະ. ເພາະວ່າເພິ່ນກໍຍັງ ເພິ່ນວ່າ 5 ໂມງເຄິ່ງຈັ່ງນັ້ນບໍ ປິດບໍ ຫຼືຈັ່ງໃດນີ້ແຫຼະ ປະມານນີ້. ສວຍງາມ. ສຳລັບໂຊນນີ້ຖືວ່າເປັນແບບອຸໂມງສວນດອກໄມ້ເນາະ ຕົ້ນດອກເຈ້ຍ ດອກກະດາດນີ້. ໂອ້ ເພິ່ນກໍມີຫຼາຍສີພີ່ນ້ອງ. ສຳລັບໂຊນນີ້ນີ້ ເຮົາຫຼຽວ ທີ່ເຮົາເຫັນທາງດ້ານໜ້າກໍຄືຈຸດທີ່ເຮົາຍ່າງເຂົ້າມານັ້ນເອງ. ແລ້ວເຮົາລ້ຽວເຂົ້າມາ ແລ້ວກໍອາດຈະຊອດໄປທາງດ້ານນີ້ ກໍຖືວ່າຊອດຕົກຊື່ກັບລິມໂຂງເລີຍພີ່ນ້ອງ. ລິມໂຂງເລີຍເນາະ. ສຳລັບຈຸດນີ້ທີ່ເຮົາເຂົ້າມາໂດຍທີ່ເຮົາບໍ່ໄດ້ລ້ຽວເນາະ ເຮົາຈະເຂົ້າມາຍ່າງມາຊື່ເລີຍ ຈະເປັນອຸໂມງດອກໄມ້ສວຍງາມ ສຳລັບຈຸດນີ້. ກໍຍັງມີອີກຫຼາກຫຼາຍ ສຳລັບວັດຖຸເກົ່າແກ່ ຮູບໂບຮຳໂບຮານ. ສຳລັບປະຫວັດຄວາມເປັນມາ ເຮົາກໍສາມາດສຶກສາໄດ້ນຳ ຈະມີຊ່ອງຢູທູບຫຼາຍໆຊ່ອງເພິ່ນລົງກ່ຽວກັບປະຫວັດຄວາມເປັນມາໃນວັດຊຽງຂວັນນີ້ເນາະ. ສຳລັບເຮົາແລ້ວກໍມີແຕ່ເອົາພາບບັນຍາກາດລວມໆໃນປັດຈຸບັນໃຫ້ຮັບຊົມນຳກັນວ່າ ທ້າຍເດືອນ 3 ປີ 2025 ນີ້ ເພິ່ນຢູ່ໃນສະພາບໃດແດ່ຈັ່ງຊີ້ເນາະ. ສຳລັບກະບາງເທື່ອເຜື່ອໄວ້ເນາະ ບາງເທື່ອມີທ່ານໃດທີ່ວ່າເຄີຍໄດ້ມາຫຼາຍປີ ຫຼືວ່າບໍ່ໄດ້ມາຫຼາຍສິບປີຈັ່ງຊີ້ນະ ກະຖືໂອກາດເບິ່ງຄືນເລີຍໃນປັດຈຸບັນວ່າຈະແຕກຕ່າງກັນກັບເມື່ອກ່ອນນີ້ໜ້ອຍຫຼາຍສ່ຳໃດເນາະ. ເຮົາກໍເລີຍເອົາພາບລວມໆໃຫ້ຮັບຊົມນຳກັນໃນປັດຈຸບັນ. ຖ້າຫາກວ່າທ່ານໃດເຄີຍໄດ້ມາແລ້ວນີ້ ກໍຈະຮູ້ຈັກດີເນາະວ່າເພິ່ນຢູ່ໃນສະພາບໃດ ແລ້ວກໍມາເຫັນໃນປັດຈຸບັນນີ້ ເພິ່ນຍັງຢູ່ໃນສະພາບນີ້ ໂອ້ ເພິ່ນກໍຍັງຢູ່ໃນສະພາບເດີມຕົວະ ຈັ່ງຊັ້ນຈັ່ງຊີ້ນະ. ພາບລວມໆກໍຢູ່ປະມານນີ້ ຕ່າງແຕ່ວ່າຢູ່ໃນຫັ້ນຍັງເຂົ້າໄປບໍ່ທັນໄດ້ ໃນອັນຍັກອ້າປາກຫັ້ນນະ ເຮົາກໍບໍ່ຮູ້ຈັກຊິເອີ້ນພີ່ນ້ອງເອີຍ ຈັກເພິ່ນວ່າຈັ່ງໃດເນາະ. ເພິ່ນບໍ່ມີຂໍ້ມູນໃຫ້ ໂດຍທີ່ບໍ່ໄດ້ສຶກສາຂໍ້ມູນມາກ່ອນ ມາເລາະມາຊົມໂລດຈັ່ງຊີ້ນະ. ພະນອນນີ້ກໍອົງບັກໃຫຍ່ເດ້. ໂອ້ ມີຊຽມຊີ ມີອະທິຖານຂໍພອນ. ສ່ວນນີ້ຄືທາງດ້ານໜ້າທີ່ເຮົາຍ່າງເຂົ້າມາຫັ້ນເນາະ ຄືເຮົາເວົ້າເມື່ອກີ້ຫັ້ນ. ຍ່າງເຂົ້າມາ ຍ່າງຊື່ໄປກະຊອດປຶດຕົກແມ່ນ້ຳໂຂງເລີຍເດ້. ສຳລັບຈຸດນີ້ເປັນອຸໂມງດອກໄມ້ສວຍງາມ ມັນກໍມີປ້າຍບອກ ມີຮູບແຄນສອງອັນເນາະ. ຖືວ່າຖ່າຍຮູບຖ່າຍຮອຍໄວ້ເປັນທີ່ລະລຶກນີ້ກະສວຍງາມພີ່ນ້ອງ ຈຸດນີ້ນະ. ເພິ່ນບອກວ່າຍິນດີຕ້ອນຮັບສູ່ສວນຊຽງຂວັນ. ຢູ່ປະມານນີ້ເນາະ ສວຍງາມ. ເພິ່ນເຂົ້າມາທາງດ້ານໃນນີ້ ໂອ້ ເພິ່ນມີໂຕະ ອໍ ມີເວທີພີ່ນ້ອງເອີຍ. ດຽວເຮົາຂໍເບິ່ງ ໂຕະ ມີແຕ່ໂຕະໄມ້ ໄມ້ຂອງແທ້ເດ້ພີ່ນ້ອງເອີຍ ບໍ່ແມ່ນນັ້ນເດ້. ບໍ່ແມ່ນຊີມັງ ໄມ້ຂອງແທ້ເດ້ເພິ່ນເຮັດ. ສວຍງາມເດ້ ເພິ່ນມີເວທີໄວ້ເພື່ອມີການມີງານສະແດງອັນໃດອັນໜຶ່ງເນາະ. ສວນວັດທະນະທຳຊຽງຂວັນ ຈະມີຮູບແຄນ ມີຕ່າງໆ ຮູບຕ່າງໆ ພາຍໃນວັດຊຽງຂວັນນີ້ເນາະ ເພື່ອປະດັບປະດາໃນໜ້າເວທີຂອງເພິ່ນ. ໂອ້ ງາມແທ້ວ່າ ບັກເຖິກນ້ອຍໂຕນີ້ນະ. ຄວາຍ ຄວາຍ ເພິ່ນກະຕິດຮູບໄວ້ເປັນທີ່ລະລຶກເນາະ ປະດັບປະດາຮູບສິລະປະຕ່າງໆ. ການມາໃນຄັ້ງນີ້ກະເສຍຢ່າງດຽວ ຄືບໍ່ທັນໄດ້ເຂົ້າໄປໃນນີ້ພີ່ນ້ອງ. ຂາດຢູ່ຈຸດນີ້ຈຸດດຽວທີ່ເຮົາບໍ່ໄດ້ເຂົ້າໄປຮັບຊົມ ເພາະວ່າເພິ່ນບໍ່ອະນຸຍາດໃຫ້ເຂົ້າ. ເພິ່ນຈະມີການປັບປຸງ ຫຼືວ່າປ່ຽນແປງອັນໃດອັນໜຶ່ງພາຍໃນ ເຮົາກໍບໍ່ຮູ້ນຳເພິ່ນເນາະ. ແຕ່ວ່າເພິ່ນບໍ່ອະນຸຍາດໃຫ້ເຂົ້າ ເຮົາກໍບໍ່ໄດ້ເຂົ້າໄປ. ດຽວເຮົາຈະໄປເບິ່ງທາງດ້ານໜ້າເຂົ້າມາອີກເທື່ອໜຶ່ງ. ສຳລັບທາງດ້ານໜ້າເພິ່ນກໍຈະມີບ່ອນຈອດລົດເນາະ, ເດີ່ນຈອດລົດເພິ່ນກໍຈະຢູ່ປະມານນີ້. ເພິ່ນກໍຈະມີຢູ່ສອງຟາກຝັ່ງ ສຳລັບບ່ອນຈອດລົດທາງດ້ານໜ້າ. ສຳລັບທາງເຂົ້າເພິ່ນກໍຈະມີຢູ່ປະມານນີ້ແຫຼະພີ່ນ້ອງ. ສັງເກດງ່າຍໆ ເພິ່ນຈະມີຮູບປະຕູໂຂງແບບນີ້ແຫຼະ ມີຮູບຊ້າງຕົ້ນຕານຈຳລອງບໍ ຕົ້ນຕານຂອງແທ້ບໍ່ຈັກ. ສວຍງາມ. ສຳລັບຄລິບນີ້ເຮົາກໍຈະຈົບໄປກັບພາບບັນຍາກາດທາງດ້ານໜ້າ ເປີດຄລິບທາງດ້ານໜ້າ ແລ້ວກໍຈົບທາງດ້ານໜ້ານີ້ແຫຼະພີ່ນ້ອງ. ຂໍຂອບໃຈທຸກທ່ານທີ່ໃຫ້ການຮັບຊົມ. ໃຫ້ຢູ່ດີມີແຮງ ໄວ້ເຈີກັນຄລິບໜ້າ. ສຳລັບຄລິບນີ້ ສະບາຍດີ.